ປທີ່ພິທີມອບຮັບໂຄງການສ້ອມແປງອາຄານໂຮງຮຽນປະຖົມສົມບູນປາກຊີມັງ ເມືອງທ່າແຂກ ແຂວງຄຳມ່ວນ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງຄຳມ່ວນ, ທ່ານນາງ ສຸຂະເສີມ ສິດທິເດດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຕາງໜ້າການນຳເມືອງທ່າແຂກ, ກຳມະການວັດທະນະທຳສັງຄົມ ສະພາປະຊາຊົນແຂວງ, ພ້ອມດ້ວຍຄະນະຫ້ອງການສຶກສາທິການ ແລະ ກິລາເມືອງ, ບັນດາພາກສ່ວນຜູ້ປະກອບການທຸລະກິດທີ່ໃຫ້ການສະໜັບສະໜູນ, ຕະຫຼອດຮອດພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມເປັນສັກຂີພະຍານ. ການຈັດຕັ້ງປະຕິບັດໂຄງການສ້ອມແປງອາຄານໂຮງຮຽນແຫ່ງນີ້ ຈັດຕັ້ງປະຕິບັດໂດຍບໍລິສັດ LSEP ກໍ່ສ້າງຈຳກັດ ເປັນຜູ້ຮັບເໝົາກໍ່ສ້າງສ້ອມແປງ, ເຊິ່ງມີບັນດາໜ້າວຽກຄື ວຽກເຮັດຫຼັງຄາຄືນໃໝ່, ຕີເພດານ, ປັບປຸງພື້ນອາຄານ, ປ່ຽນບານປະຕູ, ປ່ອງຢ້ຽມຈຳນວນໜຶ່ງ ແລະ ວຽກທາສີ. ການສ້ອມແປງເລີ່ມຈັດຕັ້ງປະຕິບັດແຕ່ວັນທີ 4 ເດືອນ 6 2025 ຫາວັນທີ 13 ເດືອນ 8 2025 ຈຶ່ງສຳເລັດຕາມເປົ້າໝາຍ, ລວມມູນຄ່າທັງໝົດ 489,645,000 ກີບ. ງົບປະມານໃນການສ້ອມແປງໄດ້ຈາກການຈັດກິດຈະກຳງານກິລາບານເຕະການກຸສົນ ລະຫວ່າງການນຳຂັ້ນແຂວງ ຮ່ວມກັບບໍລິສັດຝຸ່ນໂປຕັດ ອາຊີໂປຕັດສາກົນ, ທະນາຄານພັດທະນາລາວ, ທະນາຄານການຄ້າຕ່າງປະເທດລາວ, ບໍລິສັດແສງສຸລິຍາຂຸນຊັບ ທີ່ປຶກສາດ້ານສິ່ງແວດລ້ອມ ແລະ ທຶນສົມທົບຈາກຫ້ອງວ່າການແຂວງຄຳມ່ວນ. ໃນພິທີຍັງໄດ້ມອບໃບຍ້ອງຍໍຂອງແຂວງໃຫ້ແກ່ພາກສ່ວນທີ່ໃຫ້ການສະໜັບສະໜູນທຶນໃນການພັດທະນາອາຄານຮຽນແຫ່ງນີ້, ໂດຍການເປັນກຽດມອບຂອງທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນແຂວງຄຳມ່ວນ. ພ້ອມດຽວກັນ, ທ່ານຍັງໄດ້ມີຄຳເຫັນຕໍ່ພິທີວ່າ, ໂຮງຮຽນແຫ່ງນີ້ມີຈຸດພິເສດຕັ້ງຢູ່ໃນເທດສະບານແຂວງ, ເຊິ່ງຕິດກັບເສັ້ນທາງເຂດການພັດທະນາຂອງຕົວເມືອງທ່າແຂກ. ໃນການປັບປຸງອາຄານດັ່ງກ່າວ ກໍເພື່ອໃຫ້ມີຄວາມສະດວກສອດຄ່ອງໃນການປະຕິບັດການຮຽນການສອນຂອງຄູອາຈານ ແລະ ນັກຮຽນໃນສົກຮຽນ 2025-2026. ທັງນີ້ກໍເພື່ອພັດທະນາ ແລະ ປະຕິບັດໃຫ້ຖືກຕ້ອງຕາມແຜນຍຸດທະສາດການສຶກສາແຕ່ລະໄລຍະ. ນອກນັ້ນຍັງໄດ້ຮຽກຮ້ອງໃຫ້ຄູອາຈານສົມທົບກັບອຳນາດການປົກຄອງບ້ານ, ຜູ້ປົກຄອງ, ນັກຮຽນ ເອົາໃຈໃສ່ຊີ້ນຳລູກຫຼານໃຫ້ໄດ້ເຂົ້າຮຽນຕາມເກນກຳນົດ, ພ້ອມທັງເປັນເຈົ້າການປົກປັກຮັກສາໂຮງຮຽນໃຫ້ມີຄວາມສວຍງາມ ເພື່ອນຳໃຊ້ໃຫ້ໄດ້ຍາວນານ ແລະ ເກີດປະໂຫຍດສູງສຸດ.